ສະບາຍດີເນາະ, ມື້ນີ້ພົບກັບດີເຄນຳໜ້ອຍໜຶ່ງ. ມື້ນີ້ກໍເປັນອີກມື້ໜຶ່ງທີ່ຂ້ອຍເທຣດເນາະ. FC ເມັ້ນກັນເຂົ້າມາເນາະ ຜ່ານທາງອັນຊ່ອງທາງເນາະ ບອກວ່າອີ່ຫຍັງກໍ ບອກວ່າຂໍເທຣດແບບບໍ່ໃຊ້ອິນດິເຄເຕີເນາະ ເບິ່ງວ່າຊິມີກຳໄລບໍ່ເນາະ ເທຣດທອງຄຳ. ດຽວມື້ນີ້ເນາະ ນຳຈະມາເທຣດງົບນີ້ແມ່ນຕໍ່ຈາກ EP ທີ 2 ເນາະ ໃຜທີ່ເປັນ EP ທີ 3 ຂອງງົບນີ້ຊະເນາະ. ຄລິບນີ້ແມ່ນນຳເລີ່ມຕົ້ນຈາກງົບ 1.5 US ເນາະ. ນຳປິດເອົາເບິດເລີຍເນາະ, ແຕ່ວ່າເນາະ ວິທີນີ້ນຳຈະໃຊ້ແທ່ງທຽນເດີເນາະ, ຈະໃຊ້ແທ່ງທຽນເນາະ. ອັນນີ້ເປັນທີ່ວ່ານຳເທຣດກ່ອນໜ້ານີ້ເນາະ. ໄປເນາະ ຄືຖ້າມີເປັນແທ່ງທຽນໂດຈິເນາະ ໃນລະດັບໜຶ່ງເນາະ ນຳຈະອອກອໍເດີກົງກັນຂ້າມກັນເນາະ. ດຽວມາເບິ່ງ ໂອເຄ ແບບນີ້ເນາະ ນຳຊິເຂົ້າບາຍເນາະ. ແບບນີ້ນຳຊິເຂົ້າອໍເດີບາຍເດີເນາະ. ຖ້າເປັນທຽນໂດຈິແບບນີ້ນຳຊິເຂົ້າອໍເດີບາຍເລີຍເນາະ. ດຽວເຮົາຊິມາເບິ່ງກັນເນາະ. ສັງເກດເນາະ ຖ້າມັນມີໂດຈິແບບນີ້ເນາະ ໂດຈິແບບຄ່ອນຂ້າງມີຈັ່ງຊີ້ເນາະ ແລ້ວກະບວກກັບແນວໂນ້ມຕະຫຼາດ ມັນເປັນຈຸດທີ່ກັບຕົວແລ້ວວ່າຊັ້ນຊະເນາະ. ມັນລົງມາຫາອະດີດຂອງມັນທີ່ມັນເຄີຍກັບໂຕວ່າຊັ້ນຊະ. ຖ້າທຸກຄົນເບິ່ງໃນມຸມກວ້າງຈະເຫັນເນາະ ນຳກໍເລີຍເຂົ້າອໍເດີບາຍທັນທີນະ. ອັນນີ້ເປັນເຫດຜົນເດີເນາະທຸກຄົນເນາະ. ສະນັ້ນໃຜທີ່ກຳລັງເຂົ້າມາຫາກຳມາເຫັນຄລິບນີ້ແລກ ຫຼືວ່າຢ່າງໃດກໍຕາມເນາະທຸກຄົນເນາະ, ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເລີຍແຫຼະເນາະທຸກຄົນເນາະ. ຍິ່ງຄົນທີ່ວ່າບໍ່ມີຄວາມຮູ້ແຮງ ບໍ່ຢາກໃຫ້ເຂົ້າມາເທຣດມົ້ວໆດ້ວຍຊ້ຳໄປເນາະ. ບໍ່ວ່າການເທຣດໃດກໍຕາມເນາະ ທັງມີທັງຂໍ້ດີ ແລະກໍຂໍ້ເສຍຂອງມັນເນາະ, ບໍ່ວ່າຈະເປັນການເທຣດ Binary Option ເນາະ, ການເທຣດ Forex, ການເທຣດ Future ແລະການເທຣດ Spot ເນາະທຸກຄົນເນາະ. ຖ້າມີຄວາມຮູ້ກໍຈະສ່ຽງໜ້ອຍ, ບໍ່ມີຄວາມຮູ້ກໍຈະສ່ຽງຫຼາຍເນາະ. ຄັນງົບຫຼາຍມີຄວາມຮູ້ກໍສ່ຽງໜ້ອຍເນາະ, ງົບນ້ອຍມີຄວາມຮູ້ກໍຈະສ່ຽງປານກາງເນາະ. ຖ້າງົບນ້ອຍບໍ່ມີຄວາມຮູ້ ສ່ຽງສູງໆເລີຍແຫຼະວ່າຊັ້ນຊະເນາະ. ສະນັ້ນກໍໃຜທີ່ຄິດຈະເຂົ້າມາກໍແນະນຳວ່າໃຫ້ສຶກສາດີໆເນາະ, ເທຣດກະດານເທຣດໃດກໍຄືກັນເນາະ. ສຳລັບບົດຮຽນຂອງນຳກໍຈະໄປໃຊ້ເທຣດກະດານເທຣດໃດກໍໄດ້ຄືເຊັ່ນດຽວກັນເນາະທຸກຄົນເນາະ. ຈະມາເບິ່ງກັນເນາະ. ອໍເດີນີ້ເນາະ ສວຍ ເຫັນບໍ່ເນາະ. ເພາະຫຍັງ ມັນຂຶ້ນສູງແລ້ວມັນກໍມີການລາກລົງມາເນາະ, ແລ້ວກໍບວກກັບເປັນຈຸດກັບໂຕຂອງມັນເນາະ. ຖ້າໃຜໄດ້ເຫັນເນາະ ເຫັນມຸມນີ້ ກຳລັງເບິ່ງແບບນີ້ ຈະເຂົ້າໃຈເລີຍວ່າ ໂອ້ ເນາະ ເປັນຫຍັງເຮົາຈຶ່ງເຂົ້າເຊລນັ້ນເອງນະທຸກຄົນເນາະ. ດຽວເຮົາຈະມາເບິ່ງກັນເນາະວ່າຈະເປັນໄປໄດ້ບໍ່ເນາະ. ນຳຊິເຂົ້າອໍເດີ 10 ຫຼຽນເນາະ, ການເດີນເງິນຂອງນຳຈະແຕກຕ່າງຈາກທົ່ວໆໄປຫຼາຍເນາະທຸກຄົນເນາະ. ຮອບນີ້ຈັດຊື້ອີກບັດໜຶ່ງກ່ອນເນາະ. ເພາະຫຍັງເນາະ ສັງເກດເອົາ ມັນເປັນອັນໂດຈິເນາະ, ມັນສັງເກດເອົາແລ້ວມັນມີແທ່ງທຽນທີ່ຍາວເນາະ, ມີໄສ້ຢູ່ຫົວຢູ່ຫາງເນາະ, ນຳກະເຂົ້າອໍເດີບາຍທັນທີເນາະທຸກຄົນເນາະ. ແລ້ວກໍບວກເນາະ ບວກກັບຈຸດທີ່ມັນເຄີຍລົງເນາະ ເປັນຈຸດທີ່ແນວຮັບເກົ່າເນາະ, ແນວຮັບເກົ່າ ສັງເກດເນາະ ສັງເກດນຳພາດເສັ້ນໄວ້ນະ. ເບິ່ງເສັ້ນໂລດເນາະ ຈະເຫັນເນາະ ຫຼາຍຄົນຈະເຂົ້າໃຈວ່າ ອໍ ເປັນແບບນີ້ນີ້ເອງເນາະ. ແນ່ ມີກຳໄລເນາະ ມີກຳໄລເນາະ. ດຽວເຮົາມາເບິ່ງກັນອີກບັດໜຶ່ງເນາະທຸກຄົນເນາະ. ອໍເດີນີ້ ອໍເດີນີ້ ລັງເລໃຈຢູ່ເນາະ ອໍເດີນີ້ເນາະ ມີຄວາມລັງເລໃຈຢູ່. ບາຍອີກໜຶ່ງຮອບກ່ອນເນາະ ດຽວມາເບິ່ງ. ແຕ່ກໍໝັ້ນໃຈຢູ່ໄດ໋ເນາະ ຄິດວ່າມັນມີໂອກາດທີ່ຈະຂຶ້ນໄປຢູ່ເນາະ. ດຽວມາເບິ່ງຮອບນີ້ເນາະ ເພາະວ່າຫຍັງເນາະ ມັນເປັນຈັງຫວະແຮງສົ່ງກ່ອນ ມັນຍັງບໍ່ໄດ້ໄປຕຳແບບຖານຂອງແນວຕ້ານເທື່ອຊັ້ນຊະເນາະ. ຖ້າວ່າມັນເຂົ້າໄປຕຳແນວຕ້ານນີ້ ມີຄວາມສ່ຽງສູງຢູ່ເນາະ ມາເບິ່ງກັນເນາະ. ແຕ່ວ່າ ໂອ້ ໂອ້ຍ ວິນເສີຍນີ້ເນາະ. ພໍດີສຶກຊ່ວງແບບມັນດັນຂຶ້ນເນາະ ຕະຫຼາດເນາະ. ທອງຄຳເປັນຫຍັງທີ່ມັກຜັນຜວນຢູ່ໄດ໋ເນາະ. ໜຶ່ງ ສອງ ສາມ ສີ່ ສີ່ໄມ້ຕິດແລ້ວ. ມີໂອກາດຈະໄດ້ຫ້າໄມ້ຕິດນຳເຂົາຢູ່ບໍ່ມື້ນີ້? ມາເບິ່ງແບບນີ້ອີກເນາະ. ຖ້າມັນຮູດລົງມາແບບນີ້ອີກ ເບິ່ງຈັງຫວະ ໂອ້ ມີໂດຈິແບບນີ້ ມີໂດຈິທັງຫົວຫາງແບບນີ້ ແລ້ວກໍຈັງຫວະແບບນີ້ ໝັ້ນໃຈບາຍ. ເຂົ້າບາຍເນາະ ມາເບິ່ງຮອບນີ້ນະເນາະ ໝັ້ນໃຈ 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 ອໍເດີນີ້ນະ ລອງເບິ່ງເນາະ ເຖິງວ່າເຮົາໝັ້ນໃຈເນາະ ອອກອໍເດີເຮົາຕ້ອງໝັ້ນໃຈ ເຮົາອອກໄປແລ້ວເຮົາໝັ້ນໃຈເນາະ ເຖິງເສຍເຮົາກໍບໍ່ເສຍໃຈ ວ່າຊັ້ນຊະເນາະ. ສະນັ້ນ ໂອ້ຍ ບັດນີ້ນະ ງາມ ງາມຫຼາຍເນາະ. ສັງເກດເນາະ ມັນຟຶບຂຶ້ນນະເນາະ ມັນກໍຂຶ້ນໄປຫາຈຸດທີ່ມັນເຄີຍຂຶ້ນ ເຫັນບໍ່ເນາະ. ສວຍເນາະ ແຕ່ຖ້າເປັນຊ່ວງມັນສັ້ນໆນີ້ ມັນລາກໄສ້ນີ້ປິດແດງໂລດນະເນາະ. ອັນນີ້ມັນຍາວ ລາກລົງມາບໍ່ເຖິງ ຫ້າໄມ້ຕິດລຽບຮ້ອຍເນາະ. ເມື່ອກີ້ອອກກົດຊ້ຳສອງອໍເດີເນາະ ຫ້າໄມ້ຕິດລຽບຮ້ອຍ ລໍເປີດກ່ອງຂອງຂວັນນະ ໄດ້ແນ່ນອນເນາະ. ມາເບິ່ງອໍເດີຕໍ່ໄປເນາະທຸກຄົນເນາະ. ອໍເດີນີ້ບໍ່ໝັ້ນໃຈປານໃດເວີຍ ລອງເບິ່ງອີກບັດໜຶ່ງກ່ອນເນາະ. ມັນລົງມາໃນແບບເກົ່າຫັ້ນນະ. ມັນລົງມາ ລົງມາ ລົງມາ ຂຶ້ນໄດ້ບໍ່? ຖ້າມັນລົງມາຕ່ຳແລ້ວມັນຂຶ້ນໄດ້ກະສະບາຍເນາະ. ນີ້ ເຫັນບໍ່? ເຫັນ ມັນຈະໄປພຶດຕິກຳເກົ່າເລີຍ ມັນລົງມາຕ່ຳຖານຂອງແນວຮັບຊີ້ນະ. ແຕ່ວ່າມັນຕ່ຳຫຼາຍເທື່ອແລ້ວເດ້. ຮຸບ ຮຸບ ອຶບ ໂອ້ຍ ສະເໝີຊ້ຳ ໂອ້ຍ ບໍ່ໄດ້ກິນຊ້ຳບັດນີ້. ຖ້າສະເໝີເນາະ ໃນປົກກະຕິເນາະ ນຳຈະຢຸດເລີຍເນາະ. ຖ້າສະເໝີຈະບໍ່ເທຣດຕໍ່ ຫຼືວ່າອາດຈະລໍສັກສາມສີ່ອໍເດີ ແລ້ວກໍຈັ່ງເທຣດຕໍ່ເດີເນາະ. ເພາະວ່າເປັນຕະຫຼາດທີ່ແບບ ຄ່ອນຂ້າງວ່າແບບມັນເບິດແຮງຊື້ແຮງຂາຍຫັ້ນນະ. ຖ້າເຮົາຈະເທຣດແບບໃດ ຕອນນີ້ມີໂອກາດໄດ໋ເນາະ. ຜ່ານໄປກ່ອນເນາະ ເພາະເວລາມັນເນາະ ຄັນມັນຍັງຢູ່ໃນໄຊເວເມື່ອກີ້ນີ້ ທຳກຳໄລໄດ້ອີກແຫຼະ. ເລີຍມັນຫຼຸດມາເນາະ ມັນຫຼຸດໄຊເວມາລະເນາະ ມັນຫຼຸດໄຊເວມາ. ເຮົາເປັນນັກເທຣດນີ້ນະ ສິ່ງໜຶ່ງທີ່ວ່າສຳຄັນຄືຈິດໃຈເຮົາເນາະ ຕ້ອງຮູ້ວ່າກຳໄລເທົ່າໃດ ແລ້ວກະຖ້າມັນໄປບໍ່ໄດ້ ບໍ່ຮອດເປົ້າໝາຍ ເຮົາກໍຕ້ອງຢຸດເນາະທຸກຄົນເນາະ. ທຳມະດາກຳໄລໃນການເທຣດຈິງໆ 2 ຫາ 5 ເປີເຊັນ ຫຼືວ່າ 2 ຫາ 10 ເປີເຊັນນີ້ກະສູງທີ່ສຸດລະເນາະ. ທຸກຄົນຢາກຮູ້ວ່າຈະເອົາໄດ້ຈັກເປີເຊັນ ທຸກຄົນເອົາຈຳນວນງົບຂອງເຮົາມາຄູນໃຫ້ເປີເຊັນເນາະ ແລ້ວຈະຮູ້ເອົາກຳໄລເທົ່າໃດເດີເນາະ. ດຽວນີ້ມັນ all time high ໃໝ່ເນາະ ຫຼືວ່າມັນລົງມາເວໃໝ່ວ່າຊັ້ນຊະ. ບໍ່ຄ່ອຍໝັ້ນໃຈປານໃດແລ້ວບັດນີ້. ເບິ່ງເນາະ ຖ້າຫາເຂົ້າຈັງຫວະເຂົ້າບໍ່ໄດ້ກໍຈະເຊົາເລີຍເດີເນາະ. ຖ້າຫາຈັງຫວະເຂົ້າໄດ້ກໍຈະລອງເບິ່ງກ່ອນ ລອງສວນຕະຫຼາດເບິ່ງກ່ອນ. ມັນລົງມາຍັງບໍ່ເຖິງເກນດີຊັ້ນຊະ ບໍ່ເຖິງແນວຈຸດກັບໂຕມັນດີວ່າຊະ. ແຕ່ວ່າຊິລອງຊິມກ່ອນ ຊິມ 30 ຫຼຽນນະ ເພາະວ່າຍັງມີກຳໄລເນາະ ເອົາກຳໄລຊິມເບິ່ງເນາະ. ເພາະວ່າທຳມະດາເນາະ ຖ້າວ່ານຳເທຣດແລ້ວມັນສະເໝີຫັ້ນນະ ນຳກໍຈະພະຍາຍາມຈະຢຸດກ່ອນເນາະ ຫຼືລໍໃຫ້ມັນໄປເວໃໝ່ເວເດີມທີ່ເຮົາທຳກຳໄລໄດ້ກ່ອນເນາະ. ໂອ້ ບໍ່ຂຶ້ນລະ ເບິ່ງຊົງນີ້ນະ ມັນແຮງຂາຍ ມັນທະລຸແຮງໂພດເນາະ. ເມື່ອກີ້ເຮົາເຂົ້າກະມັນຍັງບໍ່ຮອດຈຸດທີ່ວ່າເປັນແນວຮັບເນາະ. ໂອ້ ເສຍໄປ 30 ຫຼຽນເນາະ ບໍ່ແມ່ນເສຍສາມໄມ້ເດ້ ເສຍ 30 ຫຼຽນໃນໜຶ່ງອໍເດີດຽວເນາະ ກົດ 3 ບາດເນາະ. ຕອນນີ້ກຳໄລເຫຼືອ 94 ຫຼຽນເນາະ ແຕ່ວ່າຍັງກຳໄລເນາະ ວ່າຊັ້ນຊະ ແນວໃດກໍກຳໄລເນາະ. ນຳຈະບໍ່ຄູນເງິນແຮງເນາະ ບາງຄົນນີ້ເສຍ 30 ແບບນີ້ຕ້ອງຄູນ 60 70 ຊີ້ນະ. ແຕ່ວ່ານຳບໍ່ຄູນແບບນັ້ນເນາະ ເພາະວ່ານຳຍັງມີກຳໄລເນາະ. ຮອບນີ້ແຫຼະເນາະ ຮອບນີ້ຈັງຫວະຈຸດມາແລ້ວ ມາແລ້ວ ມີໄສ້ຫົວຫາງຂາຍເນາະ. ໂອເຄ ໝັ້ນໃຈ ໝັ້ນໃຈອໍເດີນີ້ເນາະ ເພາະວ່າດຽວມັນຂຶ້ນໄປຕາມຈຸດແນວຕ້ານເດີມຫັ້ນນະ ແນວຕ້ານຍ້ອນຫຼັງ ມັນຕ້ອງດັນລົງແນ່ນອນເນາະ ເພາະວ່າແນວຕ້ານຕົວນີ້ຄ່ອນຂ້າງເປັນແນວຕ້ານຂາໃຫຍ່ເນາະ. ນີ້ເຫັນບໍ່ ໄຫຼລົງແທ້ເນາະ. ຖ້າທຽບໃສ່ເນາະ ຄົນຫຼາຍຄົນຂາຍເນາະ ຄົນດຽວຊື້ ເຫັນບໍ່ ແທ່ງທຽນແດງນະ ສີ່ແທ່ງເນາະ ແທ່ງທຽນຂຽວແທ່ງທຽນດຽວເນາະ. ຄົນຂາຍຫຼາຍປານນີ້ຈະໄປສູ້ຄົນຊື້ ຄົນຊື້ຄົນດຽວ ມັນຈະໄປສູ້ອັນຄົນທີ່ມັນຂາຍເນາະ. ເອົ້າ ຕອນນີ້ກໍກັບມາ 123 ຄືເກົ່າເນາະ ເມື່ອກີ້ 124 ເນາະ. ກະຢ່າເນາະທຸກຄົນເນາະ ໄດ້ກຳໄລມາແລ້ວກໍພໍເນາະ. ສະແດງວ່າມື້ນີ້ເນາະ ນຳເທຣດຕັ້ງແຕ່ເຊົ້າມາກະ ຕັ້ງແຕ່ຕົ້ນມາກະໄດ້ກຳໄລ 100 ປາຍເນາະ ທີ່ຈິງ 124 ເດ້ ແຕ່ລວມທັງຕົ້ນທຶນເນາະ ຕົ້ນທຶນ 1.5 ເນາະທຸກຄົນເນາະ. ກະຊິປະມານນີ້ແຫຼະເນາະ ຄືຊິບໍ່ໄປຕໍ່ແລ້ວແຫຼະເນາະ ເພາະ ພາະວ່າໄປຕໍ່ກໍຢ້ານເສຍແລ້ວເນາະທຸກຄົນເນາະ. ສຳລັບຄລິບນີ້ເນາະ ທຸກໆການລົງທຶນມີຄວາມສ່ຽງເດີເນາະ. ໃຜຍັງບໍ່ທັນໄດ້ກົດຕິດຕາມເນາະ ເອີ້ນກັນມາກົດຕິດຕາມຊ່ອງ DK ນຳໜ້ອຍໜຶ່ງເດີເນາະ ເພາະວ່ານຳມາລົງຄລິບໃຫ້ເບິ່ງທຸກມື້ເລີຍໄດ໋ເນາະ. ຄັນສັກສີ່ຫ້າຄລິບນີ້ບໍ່ມີຄົນເບິ່ງ ບໍ່ມີຄົນຕິດຕາມ ຊິຊາວລົງໄດ໋ເນາະ ບໍ່ແຊເທັກນິກໃຫ້ລະໄດ໋ເນາະ. ດຽວຊິມີແຈກບົດຮຽນເນາະ ກຳລັງເຮັດບົດຮຽນ ແລ້ວຊິແຈກໃຫ້ເນາະ. ສຳລັບຄລິບນີ້ວ່າກັນເທົ່ານີ້ເດີ ແລ້ວພໍ້ກັນໃນ EP ຕໍ່ໄປ.